ເກີດເຫດການສະເທືອນຂວັນສັງຄົມ ແລະ ກໍໄດ້ກາຍເປັນຂ່າວໜ້າໜຶ່ງໃນສັງຄົມລາວໃນປັດຈຸບັນ, ກໍຄືເຫດການຍິງກັນກາງເມືອງ ແລະ ມີຜູ້ເສຍຊີວິດສອງຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນເຫດການອຸກອາດທີ່ວ່າເກີດຂຶ້ນກາງເມືອງວຽງຈັນ ແລະ ກໍເກີດໃນເວລາກາງເວັນແສກໆ ກໍຄືເຫດການຍິງກັນ ແລະ ກໍມີຜູ້ເສຍຊີວິດໃນເຫດການສອງຄົນ ເປັນຊາຍໜຶ່ງ ແລະ ກໍຍິງໜຶ່ງ. ເຊິ່ງວ່າເຫດການນີ້ກໍຄືຍັງບໍ່ມີຄວາມກະຈ່າງແຈ້ງເທື່ອ, ແຕ່ຈະມາເລົ່າເຫດການສູ່ທ່ານຜູ້ຊົມໄດ້ຟັງ, ເພາະວ່າຂັ້ນຕອນຕ່າງໆ ລາຍລະອຽດຕ່າງໆ ຢູ່ໃນຂັ້ນຕອນຂອງເຈົ້າໜ້າທີ່. ເຊິ່ງເຫດການນີ້ມັນເກີດຂຶ້ນໃນວັນທີ 14 ທັນວາ ປີ 2025 ກໍຄືເກີດເຫດສະເທືອນຂວັນສັງຄົມ, ມີການຍິງກັນແບບອຸກອາດໃນເວລາກາງເວັນແສກໆ, ເຊິ່ງໃນເຫດການດັ່ງກ່າວໄດ້ມີຜູ້ເສຍຊີວິດລວມກັນສອງຄົນ, ກໍຄືເພດຍິງໜຶ່ງຄົນ ແລະ ກໍເພດຊາຍອີກໜຶ່ງຄົນ. ຈຸດເລີ່ມຕົ້ນຂອງເລື່ອງມັນເກີດໃນເວລາ 6 ໂມງ 36 ນາທີ. ເຊິ່ງວ່າເປັນເວລາໃນກ້ອງວົງຈອນປິດ. ສະຖານທີ່ເກີດເຫດແມ່ນເຂດບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລ້ວກໍມີລົດ SUV ຫຼືວ່າຄົນລາວເອີ້ນວ່າລົດຈິບສີຂາວ ທີ່ວ່າຂີ່ມາຈອດຢູ່ໜ້າຫ້ອງແຖວແຫ່ງໜຶ່ງ. ໄດ້ມີຜູ້ຍິງຄົນໜຶ່ງລົງໄປຈາກລົດ ແລ້ວກໍໄດ້ເປີດປະຕູເຂົ້າໄປໃນຫ້ອງແຖວແປັບໜຶ່ງ ກໍອອກມາພ້ອມກັບເຄື່ອງ ຫຼືວ່າເຄື່ອງຂອງຈຳນວນໜຶ່ງຢູ່ໃນມື. ໃນສ່ວນຂອງຜູ້ຊາຍກໍລົງລົດອີກຟາກໜຶ່ງ ກໍຄືໄປນັ່ງຮາກຢູ່ຂ້າງທາງ. ໃນຂະນະທີ່ຜູ້ຊາຍຄົນດັ່ງກ່າວກຳລັງຈະກັບຂຶ້ນລົດ SUV ສີຂາວ ກໍໄດ້ມີລົດເກັງສີແດງກຳລັງຂັບມາດ້ວຍຄວາມໄວພໍປະມານ. ໃນຂະນະທີ່ຊາຍເສື້ອຂາວກຳລັງອັດປະຕູລົດ SUV ລົດເກັງສີແດງກໍໄດ້ພຸ່ງຕຳທ້າຍລົດ SUV ຢ່າງຮຸນແຮງ, ສົ່ງຜົນໃຫ້ລົດເກັງສີແດງຫັນຂ້າງລົງຂ້າງທາງເນາະ ແລ້ວກໍຕົກຂ້າງທາງ ແລ້ວກໍຈອດນິ່ງ ຄ້າຍກັບວ່າມີຄົນເຈັບຢູ່ດ້ານໃນ. ທັນໃດນັ້ນເນາະ ຜູ້ຍິງກໍໄດ້ຕັດສິນໃຈລົງຈາກລົດ SUV ສີຂາວ ແລະ ໄດ້ຍ່າງເຂົ້າໄປເບິ່ງລົດຄັນສີແດງ. ຫຼັງຈາກນັ້ນຜູ້ຊາຍທີ່ວ່າຢູ່ໃນລົດ SUV ກໍໄດ້ຕາມລົງໄປ, ໃຊ້ເວລາແຕ່ແປັບດຽວ ຜູ້ຊາຍຊຸດດຳເນາະ ກໍຄືຢູ່ໃນລົດເກັງສີແດງ ກໍໄດ້ເອົາແວ່ນລົດເກັງສີແດງລົງໄປ ພ້ອມກັບຍົກປືນອອກມາຈາກລົດ ແລະ ຍິງໃສ່ຜູ້ຍິງເປັນຄົນທຳອິດ. ສ່ວນຜູ້ຊາຍເສື້ອສີຂາວໄດ້ຟ້າວແລ່ນອອກຈາກທີ່ເກີດເຫດທັນທີ ມາຫຼົບຢູ່ຂ້າງລົດຂອງຕົນເອງ ກໍຄືລົດ SUV ພ້ອມທັງຈົກເອົາປືນອອກຈາກແອວທາງດ້ານຫຼັງຂອງຕົນເອງ ແລະ ຄົນຮ້າຍໃນຊຸດສີດຳກໍໄດ້ລົງຈາກລົດເກັງສີແດງ ແລະ ອ້ອມໄປທາງດ້ານຫຼັງຂອງລົດເກັງສີແດງ. ໃນວິນາທີນັ້ນ ຊາຍຊຸດຂາວທີ່ວ່າຢູ່ໃນຫຼັງລົດ SUV ໄດ້ໃຊ້ປືນເນາະ ປະທະກັນຢ່າງດຸເດືອດ ທັງຍິງ ແລະ ກໍທັງແລ່ນ. ໃນວິນາທີນັ້ນ ມີຜູ້ຊາຍໃນຊຸດດຳຖືກຍິງ ແລະ ກໍລົ້ມລົງດ້ານໜ້າຂອງລົດເກັງສີແດງ ຂ້າງໆກັບສົບທີ່ວ່າຜູ້ຍິງນອນຢູ່. ຫຼັງຈາກນັ້ນ ຊາຍຊຸດສີດຳອີກຄົນກໍແລ່ນມາຫຼົບຢູ່ທີ່ດ້ານໜ້າຂອງລົດ SUV ສີຂາວ ພ້ອມກັບປືນໃນມື ແລະ ກໍຍັງມີການຍິງກັນຕື່ມ. ຕໍ່ມາຊາຍຊຸດດຳຕັດສິນໃຈແລ່ນໄປຕາມທາງເນາະ, ສ່ວນຜູ້ຊາຍເສື້ອສີຂາວເຈົ້າຂອງລົດ SUV ກໍໄດ້ຂຶ້ນລົດ SUV ແລະ ກໍຂັບຕາມຊາຍເສື້ອດຳອອກໄປຢ່າງວ່ອງໄວ. ເຫຼືອໄວ້ແຕ່ຜູ້ທີ່ວ່າຖືກຍິງທັງສອງຄົນ ກໍຄືຜູ້ຍິງໜຶ່ງຄົນ ແລະ ກໍຜູ້ຊາຍຊຸດດຳອີກໜຶ່ງຄົນ ແລະ ມາຊາບຂ່າວພາຍຫຼັງວ່າທັງສອງຄົນທີ່ຖືກຍິງໃນເຫດການດັ່ງກ່າວ ກໍຄືເສຍຊີວິດທັງສອງຄົນເນາະ. ອັນນີ້ກໍຄືເຫດການຂ່າວໆທີ່ວ່າເກີດຂຶ້ນ ຖືວ່າເປັນຂ່າວໜ້າໜຶ່ງ ເປັນຂ່າວໃຫຍ່ທີ່ສຸດໃນໂຊຊຽວຂອງລາວໃນປັດຈຸບັນ, ເຊິ່ງຫຼາຍຄົນກໍໃຫ້ຄວາມສົນໃຈ ແລະ ກໍຕິດຕາມຄວາມຄືບໜ້າຢ່າງໃກ້ຊິດ. ແຕ່ວ່າຄວາມຄືບໜ້າຕອນນີ້ຍັງບໍ່ມີການອັບເດດ ເພາະວ່າຢູ່ໃນຂັ້ນຕອນຂອງເຈົ້າໜ້າທີ່ຕຳຫຼວດເນາະ. ຄືເລື່ອງນີ້ເປັນການຍິງກັນແບບອຸກອາດ ທີ່ວ່າເກີດຂຶ້ນໃນກາງເມືອງວຽງຈັນເນາະ. ເຫດການແບບນີ້ຫຼັງໆມາກໍຈະເກີດຖີ່ຂຶ້ນ, ກາຍເປັນຂ່າວໜ້າໜຶ່ງທີ່ວ່າຄົນລາວກຳລັງໃຫ້ຄວາມສົນໃຈ ແລະ ກໍຕິດຕາມຄວາມຄືບໜ້າຢ່າງໃກ້ຊິດ, ແຕ່ວ່າຍັງບໍ່ມີການອັບເດດ. ຕອນນີ້ຍັງບໍ່ມີພາກສ່ວນໃດອອກມາໃຫ້ຄວາມຊັດເຈນກ່ຽວກັບເລື່ອງນີ້, ຍັງຢູ່ໃນຂັ້ນຕອນຂອງເຈົ້າໜ້າທີ່ຕຳຫຼວດກຳລັງເກັບກຳຫຼັກຖານ ແລະ ກະໜ້າຈະມີການສືບສວນສອບສວນ. ມັນໜ້າຈະບໍ່ຍາກຈົນເກີນໄປ ເພາະວ່າເຫັນປ້າຍລົດຢ່າງຊັດເຈນ, ທັງລົດ SUV ແລະ ກະທັງລົດສີແດງທີ່ວ່າຕຳທ້າຍເນາະ, ເຊິ່ງວ່າເຖິງແມ່ນວ່າຈະບໍ່ເຫັນໃບໜ້າຂອງຄົນຮ້າຍເນາະທີ່ວ່າກໍ່ເຫດ, ແຕ່ກະລົດກະຍັງຢູ່ໃນສະຖານທີ່ເກີດເຫດ ແລະ ຫຼາຍຄົນກະໜ້າຈະເຫັນປ້າຍແລ້ວເນາະ. ອີງຕາມຂ່າວລືຕ່າງໆນານາທີ່ວ່າເກີດຂຶ້ນໃນໂຊຊຽວຂອງລາວກ່ຽວກັບຂ່າວນີ້ ກໍຄືຄົນສ່ວນໃຫຍ່ຈະເນັ້ນໄປທີ່ເລື່ອງຂອງບັນຫາຊູ້ສາວເປັນຫຼັກຢູ່ແລ້ວເນາະ. ຄົນທີ່ວ່າຢູ່ໃນສະຖານທີ່ເກີດເຫດກໍຄືມີເພດຍິງທີ່ເປັນຍິງສາວທີ່ເປັນຄົນໜ້າຕາດີເນາະ, ເປັນຄົນງາມວ່າຊັ້ນຊະ. ສຳລັບບ້ານເຮົາກໍຄືຫຼາຍຄົນຈຶ່ງມຸ່ງໄປທີ່ເລື່ອງຂອງຊູ້ສາວເປັນຫຼັກຢູ່ແລ້ວ, ແຕ່ວ່າໃນຄວາມເປັນຈິງກໍຍັງບໍ່ຮູ້ຄືກັນວ່າມາຈາກບັນຫາຕົວໃດ. ແຕ່ເລື່ອງນີ້ຄົນໃກ້ຊິດຂອງຍິງສາວຄົນດັ່ງກ່າວຫຼາຍຄົນກໍໄດ້ອອກມາຢືນຢັນວ່າ ເຫດການທີ່ເກີດຂຶ້ນນີ້ບໍ່ແມ່ນບັນຫາເລື່ອງຂອງຊູ້ສາວຢ່າງແນ່ນອນ, ເພາະວ່າຜູ້ຊາຍທີ່ຂັບລົດ SUV ສີຂາວ ຫຼາຍຄົນບອກວ່າຍັງເປັນໂສດເນາະ, ບໍ່ແມ່ນຄົນມີຄອບຄົວ ແລະ ຜູ້ຍິງ ຍິງກໍໂສດ, ສະນັ້ນບັນຫາຊູ້ສາວໜ້າຈະບໍ່ແມ່ນ. ຄືຕອນນີ້ເລື່ອງນີ້ຖິ້ມໄວ້ແຕ່ຄວາມຄາໃຈຂອງຊາວເນັດໃນບ້ານເຮົາ, ບາງຄົນກະວິເຄາະຕ່າງໆ, ຕ່າງຄົນຕ່າງເຫດຜົນ, ຕ່າງມຸມມອງ, ກະເລີຍວ່າວິເຄາະໄປຄົນລະແບບຄົນລະທາງ. ບາງຄົນບອກວ່າລົດເກັງສີແດງຈົງໃຈຕຳທ້າຍເພື່ອໃຫ້ທັງສອງຄົນລົງຈາກລົດເພື່ອທີ່ຈະສັງຫານໄດ້ງ່າຍຂຶ້ນ ແລະ ອີກບາງຄົນກະເບິ່ງວ່າມັນເປັນເລື່ອງຂອງອຸບັດຕິເຫດ ແລະ ກະມາລົມກັນບໍ່ຮູ້ເລື່ອງເນາະ, ມາລົມກັນບໍ່ຮູ້ເລື່ອງ ຈຶ່ງເກີດການຍິງກັນວ່າຊັ້ນຊະ. ແລະ ຕໍ່ມາກໍຄືບາງສ່ວນໃຫ້ຂໍ້ມູນວ່າທາງກຸ່ມໂຈນ ແລະ ກະຊາຍເສື້ອຂາວເປັນຄົນທີ່ມາຈາກປະເທດເພື່ອນບ້ານເນາະ, ອັນນີ້ກໍຄືຂ່າວລື ແຕ່ວ່າຄວາມຈິງບໍ່ຮູ້ວ່າແມ່ນຫຼືບໍ່. ຫຼາຍຄົນບອກວ່າບໍ່ແມ່ນຄົນລາວ ແຕ່ວ່າເປັນຄົນທີ່ມາຈາກເພື່ອນບ້ານ, ທັງເຈົ້າຂອງລົດ SUV ແລະ ກະທັງຄົນທີ່ເປັນຊາຍຊຸດດຳມາຈາກເພື່ອນບ້ານທັງສອງ. ອັນນີ້ເປັນຂ່າວລືໃນໂຊຊຽວຂອງລາວ ເຊິ່ງວ່າມີອິນຟລູຄົນດັງຂອງລາວເອົາລົງເນາະ, ແຕ່ທັງໝົດທັງມວນກໍຍັງຢູ່ໃນຂັ້ນຕອນຂອງເຈົ້າໜ້າທີ່ຕຳຫຼວດ, ບໍ່ສາມາດທີ່ຈະສະຫຼຸບໄດ້ເອງ, ຕ້ອງລໍຖ້າຄວາມຊັດເຈນຈາກເຈົ້າໜ້າທີ່ ແລະ ກະຂ່າວຈາກຊ່ອງຫຼັກຂອງທາງການ. ຖ້າວ່າເລື່ອງນີ້ມີຄວາມຄືບໜ້າຈາກເຈົ້າໜ້າທີ່, ເຮົາເອງກໍຈະມາອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ, ເພາະວ່າຫຼາຍຄົນກໍຕິດຕາມຂ່າວນີ້ຢ່າງໃກ້ຊິດເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດເນາະ, ໂດຍສະເພາະເພດຍິງນີ້ທີ່ວ່າບໍ່ຮູ້ຫຍັງເນາະ, ລົງໄປແລ້ວກະຖືກຍິງເສຍຊີວິດຄາທີ່, ຕອນນີ້ຍັງບໍ່ມີຄວາມກະຈ່າງແຈ້ງ. ຈັ່ງໃດກໍຕາມ ສະແດງຄວາມເສຍໃຈນຳເນາະ. ຂ່າວນີ້ຍັງຖືວ່າເປັນຂ່າວໃຫຍ່ທີ່ວ່າໄດ້ຮັບຄວາມສົນໃຈໃນສື່ຂອງລາວຢ່າງຕໍ່ເນື່ອງ, ແມ້ແຕ່ວັນນີ້ກໍຍັງມີການນຳສະເໜີຂ່າວນີ້ຢ່າງຕໍ່ເນື່ອງເຊັ່ນກັນ. ຖ້າວ່າມີຄວາມຄືບໜ້າ ເຮົາຈະລາຍງານເພີ່ມເຕີມແທ້ໆເນາະ. ແລະ ບັດນີ້ເຮົາມາເບິ່ງອີກຂ່າວໜຶ່ງ ກໍຄືຕອນນີ້ສັງຄົມລາວເຮົານັບມື້ນັບບໍ່ປອດໄພເນາະ, ບໍ່ວ່າຈະໄປໃສມາໃສກໍຕ້ອງໄດ້ລະມັດລະວັງຫຼາຍຂຶ້ນ. ຢ່າງຂ່າວຕໍ່ໄປນີ້ ກໍຄືເກີດເຫດການບໍ່ຄາດຄິດ ກໍຄືໃນເວລາ 12 ໂມງກັບ 10 ນາທີ ຂອງວັນທີ 13 ເດືອນ 12 ປີ 2025 ໄດ້ມີເຫດການປຸ້ນຈີ້ຊິງຊັບຄົນຂັບລົດຮັບຈ້າງສາມລໍ້. ສະຖານທີ່ເກີດເຫດແມ່ນຢູ່ຕໍ່ໜ້າບໍລິເວນໂຮງໝໍເສດຖາທິລາດ ແລະ ກະໄດ້ມີການຂັດຂືນກັນ ແລະ ກະມີການຕໍ່ສູ້ກັນກັບຄົນຮ້າຍ ແລະ ກະຄົນຮ້າຍໄດ້ໃຊ້ອາວຸດມີດແທງບໍລິເວນລຳຄໍ ແລະ ກະໃບໜ້າຂອງຄົນຂັບສາມລໍ້ຮັບຈ້າງ ແລ້ວໂຈນໄດ້ຫຼົບໜີໄປຈີ້ເອົາລົດຈັກຢູ່ຕໍ່ໜ້າພະແນກສຸກເສີນຂອງໂຮງໝໍເສດຖາທິລາດ ແລະ ກະໄດ້ຂັບລົດຈັກຫຼົບໜີໄປທາງເສັ້ນທາງໜອງໄຮ. ໂຈນມີລັກສະນະຫຸ່ນໃຫຍ່, ໃສ່ຊຸດດຳ, ໜ້າຕາດີ. ຄົນທີ່ເຫັນເຫດການເບິ່ງວ່າເປັນຄົນມາຈາກເພື່ອນບ້ານເນາະ, ກໍຄືເພື່ອນບ້ານຂອງເຮົາ. ໃນສ່ວນຂອງຜູ້ທີ່ວ່າບາດເຈັບ ຊື່ທ້າວ ສີສະຫວັດ ແສງພະຈັນ ອາຍຸ 56 ປີ ຢູ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ກໍລົດຈັກທີ່ຄົນຮ້າຍເນາະ ປຸ້ນຈີ້ເອົາໄປແມ່ນທະບຽນກໍຄື ຕລ 0666 ເນາະ. ອັນນີ້ກໍຄືທະບຽນລົດທີ່ວ່າຄົນຮ້າຍປຸ້ນ ແລ້ວກະເອົາຫຼົບໜີໄປ. ຕອນນີ້ຍັງບໍ່ມີຄວາມຄືບໜ້າກ່ຽວກັບເລື່ອງນີ້, ຍັງຢູ່ໃນຂັ້ນຕອນຂອງເຈົ້າໜ້າທີ່ຕຳຫຼວດເຊັ່ນກັນ. ແຕ່ວ່າໃນວັນທີ 14 ເດືອນ 12 ປີ 2025 ກໍໄດ້ພົບຊາຍຄົນໜຶ່ງພ້ອມກັບຕຸກນ້ຳ ກຳລັງລອຍຢູ່ໃນແມ່ນ້ຳຂອງເນາະ ທີ່ຈະຂ້າມໄປທາງຝັ່ງໄທ. ເຊິ່ງເຈົ້າໜ້າທີ່ຂອງໄທພະຍາຍາມທີ່ຈະຊ່ວຍເຫຼືອ, ແຕ່ວ່າຊາຍຄົນດັ່ງກ່າວໄດ້ປະຕິເສດໃນເບື້ອງຕົ້ນ. ເຈົ້າໜ້າທີ່ໄດ້ພະຍາຍາມທີ່ຈະເກ້ຍກ່ອມໃຫ້ຜູ້ຊາຍຄົນດັ່ງກ່າວຂຶ້ນມາທີ່ເຮືອເນາະ, ໃຊ້ເວລາຢູ່ປະມານ 4 ຊົ່ວໂມງ. ຫຼັງຈາກນັ້ນ ເຈົ້າໜ້າທີ່ສາມາດທີ່ຈະຊ່ວຍຂຶ້ນມາເຮືອໄດ້. ຫຼັງຈາກນັ້ນໄດ້ນຳສົ່ງໂຕໄປທີ່ໂຮງໝໍເມືອງໜອງຄາຍ. ແຕ່ທີ່ຄົນລາວສົນໃຈກໍຄື ຫຼາຍຄົນເຫັນຂ່າວແລ້ວບອກວ່າລັກສະນະຂອງຊາຍຄົນດັ່ງກ່າວທີ່ຕຳຫຼວດໄທຊ່ວຍໄວ້ ກໍຄືຄ້າຍຄືກັບຄົນທີ່ກໍ່ເຫດເນາະ ປຸ້ນສາມລໍ້ຢູ່ໃນບ້ານເຮົາ. ແຕ່ວ່າທັງນີ້ທັງນັ້ນກໍຍັງບໍ່ຮູ້ຄືກັນວ່າແມ່ນຄວາມຈິງຫຼືບໍ່, ແຕ່ວ່າລັກສະນະຮູບປະພັນສັນຖານນີ້ຄ້າຍໆກັບຄົນທີ່ວ່າກໍ່ເຫດໃນບ້ານເຮົາ, ແຕ່ວ່າໄປຖືກຈັບຢູ່ຝັ່ງໄທ, ເພາະວ່າສະຖານທີ່ເກີດເຫດກໍໃກ້ກັບຊາຍແດນລະຫວ່າງລາວ ແລະ ໄທ. ຂີ່ລົດໄປທາງໜອງໄຮ ແລ້ວກໍໄປຮອດດ່ານໜ້ອຍດຽວກໍຂ້າມໄປຝັ່ງໄທໄດ້ເນາະ. ບ້ານເຮົານັບວັນນັບເທື່ອເນາະ, ບໍ່ວ່າຈະໄປໃສມາໃສກໍຕ້ອງໄດ້ລະມັດລະວັງ ແລະ ກໍມີສະຕິແທ້ໆ, ເພາະວ່າທຸກມື້ນີ້ອຸບັດຕິເຫດ ຫຼືວ່າເຫດຮ້າຍນີ້ມັນເກີດຂຶ້ນໄດ້ຕະຫຼອດເວລາເນາະ. ສຳຄັນທີ່ສຸດ ສິ່ງທີ່ມີຄ່ານີ້ຢ່າໄປອວດໄປອ້າງ, ເພາະວ່າຄົນຊຸມື້ນີ້ເຂົາລຳບາກຫຼາຍ, ຄົນຕິດຢາກໍຫຼາຍ, ຄົນຕິດເກມກໍຫຼາຍ, ຄົນຕິດການພະນັນກໍຫຼາຍ. ສະນັ້ນຕ້ອງໄດ້ລະມັດລະວັງຫຼາຍຂຶ້ນເນາະ, ມີສະຕິທຸກວິນາທີໃນການໃຊ້ຊີວິດ, ບໍ່ວ່າຈະຢູ່ເຮືອນຂອງຕົນເອງ ຫຼືວ່າອອກໄປນອກກໍຕາມ, ຕ້ອງມີສະຕິຕະຫຼອດເວລາເພື່ອຄວາມປອດໄພຂອງຊີວິດ ແລະ ກະຊັບສິນຂອງເຮົາເອງ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.